າຍດີນະ ມື້ນີ້ເຮົາມາຮຽນກ່ຽວກັບຂໍ້ທີໜຶ່ງເນາະ ໃຫ້ພາຫຸພົດ px px ເທົ່າກັບລົບ x ກຳລັງສາມບວກໃຫ້ 3x ບວກໃຫ້ທັງໝົດກຳລັງ 1990 ເນາະ ບວກໃຫ້ 3x ກຳລັງສອງລົບໃຫ້ 2x ລົບໃຫ້ໜຶ່ງ ທັງໝົດກຳລັງ 1996. ຈົ່ງຊອກຫາ ຈົ່ງຊອກຫາ ດີກຣີຂອງ px ຫຼືວ່າຄັນຂອງພາຫຸພົດເນາະ ຄັນຂອງພາຫຸພົດອອກເທົ່າໃດ ຄັນແມ່ນເທົ່າໃດ. ຄັນນີ້ໝາຍຄວາມວ່າ ສົມມຸດວ່າເປັນ px ເນາະ ເທົ່າກັບ x ກຳລັງຫ້າບວກໃຫ້ 2x ບວກໃຫ້ b ໝາຍຄວາມວ່າຄັນຂອງມັນເນາະ ຄັນຂອງພາຫຸພົດ px ກໍຈະເທົ່າກັບຫ້າເນາະ ເທົ່າກັບຫ້າ. ເອົາບົດແກ້ ມາເບິ່ງບົດແກ້ນະ ແກ້ ໂຕທີໜຶ່ງ ເຮົາມາເບິ່ງຄັນຂອງພົດ ແລະ ເຮົາເອົາໂຕນີ້ເນາະ ມາຄູນໃສ່ໂຕນີ້ໄດ້ເທົ່າໃດ? ສາມຄູນສູນເປັນສູນແມ່ນບໍ່? ສູນ ສາມຄູນເກົ້າ ສາມເກົ້າ 27 ເຈັດຈື່ສອງ ສາມເກົ້າ 27 ເປັນຢູ່ 29 ສາມໜຶ່ງສາມ ເປັນຢູ່ຫ້າ ຫ້າເກົ້າ 70 ແລະ ມາເບິ່ງເບື້ອງນີ້ບາດນີ້ ສອງມາຄູນໃຫ້ຫົກ ສອງຄູນຫົກເປັນຢູ່ 12 ຈື່ໜຶ່ງ ສອງຄູນເກົ້າເປັນຢູ່ 18 ເປັນຢູ່ 19 ຈື່ໜຶ່ງ ສອງຄູນເກົ້າ 18 ເປັນຢູ່ 19 ຈື່ໜຶ່ງອີກ ສອງໜຶ່ງສອງເປັນສາມເນາະ. ໝາຍຄວາມວ່າຢູ່ໃນນີ້ເນາະ ມາເບິ່ງຄັນຂອງພາຫຸພົດເນາະ ດີກຣີຂອງ px ນີ້ ໝາຍຄວາມວ່າຈະເທົ່າກັບສາມເນາະ ກຳລັງສາມໂຕນີ້ ໂຕນີ້ ແລ້ວມາຄູນໃຫ້ 1990 ຈະເທົ່າກັບ 5970 ໝາຍຄວາມວ່າເປັນພາຫຸພົດເນາະ ຄັນ 5970. ຕໍ່ໄປ ໂຈດໃຫ້ຊອກຫາພົດສີລີ ຊອກຫາພົດສີລີ ຊອກພົດສີລີນະ ຫາພົດສີລີ A0 ເນາະ ໝາຍຄວາມວ່າມັນຈະເທົ່າກັບ p ຂອງສູນ ຈະເທົ່າກັບລົບສູນທັງໝົດຂຶ້ນກຳລັງສາມ ບວກໃຫ້ສາມຄູນໃຫ້ສູນ ແລ້ວມາບວກໃຫ້ ບວກສາມຄູນສູນ ແລ້ວກໍລົບໃຫ້ໜຶ່ງ ທັງໝົດກຳລັງ 1990 ແລ້ວມາບວກໃຫ້ສາມຄູນໃຫ້ສູນ ທັງໝົດຂຶ້ນກຳລັງສອງ ລົບໃຫ້ສອງຄູນໃຫ້ສູນ ລົບໃຫ້ໜຶ່ງ ທັງໝົດກຳລັງ 1996. ເອົາຄຳນວນເນາະ ຄຳນວນກໍຈະເທົ່າກັບ p ຂອງສູນນີ້ ຈະເທົ່າກັບສູນຂຶ້ນກຳລັງສາມອອກສູນ ບວກໃຫ້ສາມຄູນສູນກໍເປັນສູນ ຍັງເຫຼືອຢູ່ລົບໜຶ່ງ ລົບໜຶ່ງກຳລັງ 1990 ແລ້ວມາບວກໃຫ້ສາມເນາະ ສອງຂຶ້ນກຳລັງສູນອອກສູນ ສູນມາຄູນສາມກໍເປັນຢູ່ສູນ ລົບໃຫ້ສອງຄູນສູນເປັນສູນ ໂຕນີ້ຍັງເຫຼືອລົບໜຶ່ງ ທັງໝົດກຳລັງ 1996. ຄຳນວນໂຕນີ້ຍັງເຫຼືອຢູ່ລົບໜຶ່ງກຳລັງ 1990 ແລ້ວມາບວກໃຫ້ລົບໜຶ່ງທັງໝົດກຳລັງ 1996 ຈະເທົ່າກັບ ເທົ່າກັບ ໂຕນີ້ລົບໜຶ່ງຂຶ້ນກຳລັງ 1990 ເປັນຈຳນວນຄູ່ ໝາຍຄວາມວ່າລົບຂຶ້ນກຳລັງຄູ່ອອກເປັນຄ່າບວກ ດັ່ງນັ້ນໜຶ່ງຂຶ້ນກຳລັງເທົ່າໃດກໍອອກໜຶ່ງຄືເກົ່າເນາະ. ໂຕນີ້ກໍຄືກັນ ບວກໃຫ້ໜຶ່ງນະ ໝາຍຄວາມວ່າຄຳຕອບອອກຢູ່ສອງ. ແລະ ມາເບິ່ງຂໍ້ຕໍ່ໄປ ຊອກຫາ ໂຕຕໍ່ໄປ ຊອກຫາຜົນບວກ ບວກສຳປະສິດທັງໝົດ ທັງໝົດ ໝາຍຄວາມວ່າເປັນ p ທັງໝົດເນາະ ໝາຍຄວາມວ່າຈະເປັນຢູ່ ເລີ່ມແຕ່ພົດທຳອິດເນາະ ພົດ A0 ພົດເສລີ ບວກໃຫ້ພົດທີໜຶ່ງ ບວກໃຫ້ພົດທີສອງ A2 ບວກຕໍ່ໆໄປ ບວກຈົນຮອດ A5970 ຈະເທົ່າກັບ P1 ແທນດ້ວຍໜຶ່ງເນາະ. ບ່ອນໃດມີ x ແທນດ້ວຍໜຶ່ງ ໝາຍຄວາມວ່າເຮົາຈະໄດ້ຢູ່ລົບໜຶ່ງທັງໝົດຂຶ້ນກຳລັງສາມ ແລ້ວມາບວກໃຫ້ສາມຄູນໃຫ້ໜຶ່ງ ລົບໃຫ້ໜຶ່ງທັງໝົດກຳລັງ 1990 ແລ້ວມາບວກໃຫ້ສາມຄູນໃຫ້ໜຶ່ງທັງໝົດຂຶ້ນກຳລັງສອງ ລົບໃຫ້ສອງຄູນໃຫ້ໜຶ່ງ ລົບໃຫ້ໜຶ່ງທັງໝົດກຳລັງ 1996. ເອົາ ຄຳນວນບາດນີ້ ຄຳນວນຈະໄດ້ຢູ່ໂຕນີ້ເນາະ ໝາຍຄວາມວ່າຈະເທົ່າກັບ ຈະເທົ່າກັບລົບໜຶ່ງເນາະ ໜຶ່ງຂຶ້ນກຳລັງສາມເປັນສາມ ຄູນລົບເຂົ້າກໍເປັນຢູ່ລົບໜຶ່ງຄືເກົ່າ ສາມຄູນໜຶ່ງເປັນຢູ່ສາມເນາະ ຈະເປັນຢູ່ບວກສາມ ລົບໃຫ້ໜຶ່ງ ທັງໝົດກຳລັງ 1990 ແລ້ວມາບວກໃຫ້ໂຕນີ້ ໜຶ່ງຂຶ້ນກຳລັງສອງເປັນໜຶ່ງ ໜຶ່ງຄູນສາມກໍເປັນຢູ່ສາມ ສາມລົບໃຫ້ໂຕນີ້ອອກຢູ່ລົບສອງເນາະ ລົບສອງລົບໃຫ້ໜຶ່ງ ທັງໝົດກຳລັງ 1996 ຈະເທົ່າກັບໂຕນີ້ ລົບໜຶ່ງ ລົບໜຶ່ງ ພໍດີເປັນລົບສອງ ລົບສອງບວກສາມເຫຼືອໜຶ່ງ ໜຶ່ງກຳລັງ 1990 ແລ້ວມາບວກໂຕນີ້ ສາມລົບສອງເປັນໜຶ່ງ ໜຶ່ງລົບໜຶ່ງພໍດີເປັນສູນ ເປັນສູນ ສະແດງວ່າຄຳຕອບທັງໝົດນີ້ອອກຢູ່ໜຶ່ງ ຜົນບວກທັງໝົດເທົ່າກັບໜຶ່ງ.